ເນາະ ທຸກສະກຸນເງິນໃນ XR Trade ນີ້ແນ່ນອນວ່າມັນມີຫຼາຍສະກຸນເງິນ ແລະ ແຕ່ລະເທັກນິກທີ່ນຸດຈະມາແບ່ງປັນມື້ນີ້ນະ ສາມາດໃຊ້ໄດ້ທຸກສະກຸນເງິນເດີ້. ມັນຈະໃຊ້ແບບລັກສະນະຄ້າຍໆອັນດຽວກັນເລີຍ ສຳລັບວິທີໃຊ້ ວິທີການເທຣດ ສາມາດນຳໄປໃຊ້ໄດ້ທຸກສະກຸນເງິນໃນນີ້. ຊຶ່ງແນ່ນອນໃຫ້ທຸກຄົນເຂົ້າໃຈກ່ອນເນາະວ່າ ໂຕທີ່ເຮົາເທຣດຢູ່ຈະເປັນການເທຣດໃນທາມເຟຣມໄລຍະສັ້ນໆ ແບບສັ້ນທີ່ແບບສັ້ນກະທັດຮັດ ແລ້ວກະເປັນການເທຣດຮູບແບບຂອງ binary option ແນ່ນອນວ່າມັນຈະຂຶ້ນລົງເປັນປົກກະຕິ ມັນກໍມີຂຶ້ນມີລົງເປັນປົກກະຕິເນາະ. ສະນັ້ນເຮົາຕ້ອງເຂົ້າໃຈ ທຸກໆການເທຣດ ການລົງທຶນ ການເກັງກຳໄລນີ້ ມັນມີໄດ້ມີເສຍຢູ່ແລ້ວ ຄືຈຸດນີ້ເຮົາຕ້ອງທຳໃຈ. ແລະ ຊິມາແນະນຳຕະຫຼາດທີ່ເຮົາບໍ່ຄວນເທຣດກ່ອນ. ຖ້າຫາກວ່າເຮົາເຂົ້າມາເທຣດຫັ້ນນະ ແລ້ວເຮົາພົບເຫັນຕະຫຼາດທີ່ເປັນຮູບແບບລັກສະນະນີ້, ລັກສະນະນີ້ຈະເປັນລັກສະນະທີ່ວ່າແທ່ງທຽນມັນຈະໃຫຍ່ ໃຫຍ່ຜິດປົກກະຕິ, ຂຶ້ນແຮງລົງແຮງ ຫຼື ເປັນແທ່ງທຽນທີ່ມີໄສ້ຫຼາຍ, ມີເນື້ອທຽນໜ້ອຍໆ, ເອີ້ນວ່າແທ່ງທຽນໂດຈິນີ້ເນາະ ຫຼືວ່າແທ່ງທຽນຕົກໃຈ ກໍຄືໂດດຊື້ຂຶ້ນບາດດຽວ ແລ້ວກໍໂດດຂາຍລົງບາດດຽວແບບນີ້. ເປັນຕະຫຼາດທີ່ວ່າສະວິງ ແລະ ກໍມີຄວາມຜັນຜວນສູງ. ນຸດເອງຈະແນະນຳໃຫ້ຫຼີກລ່ຽງ ບໍ່ຕ້ອງເທຣດ. ເທຣດໄປນີ້ ໂອກາດທີ່ເຮົາຈະຂາດທຶນ ຫຼືວ່າໂອກາດທີ່ເຮົາຈະວິເຄາະພາດນີ້ນະ ມີໂຄດສູງເລີຍ ແລະ ກໍໂຄດຫຼາຍເລີຍ ໃນຕະຫຼາດບໍລິເວນນີ້. ສອງມາຈະເປັນຕະຫຼາດປະເພດຂອງສະວິງແບບນີ້ເນາະ, ສະວິງແບບລັກສະນະນີ້ເລີຍ, ພາບລວມລັກສະນະນີ້ ເຫັນບໍ່? ສະວິງເປັນແທ່ງໂດຈິແບບນີ້ນີ້ຕ້ອງຫຼີກລ່ຽງ. ຖ້າເຮົາເຂົ້າມາເທຣດນີ້ສ່ຳກັບເຮົາສ່ຽງດວງ, ໂຊກດີກະກຳໄລໄປ, ໂຊກຮ້າຍກະຖືວ່າຂາດທຶນ. ເພາະວ່າຫຍັງ? ເຮົາບໍ່ສາມາດຄາດການອີ່ຫຍັງໄດ້ເລີຍ ຖ້າມັນສະວິງແບບນີ້ນະ, ແລ້ວແຕ່ມັນຈະໄປເລີຍກາຟນະ, ແລະ ເຮົາກໍບໍ່ເຫັນແຮງຊື້ແຮງຂາຍທີ່ແບບຊັດເຈນອີກ. ທີນີ້ເຮົາຈະມາເບິ່ງເນາະ, ມາເບິ່ງຖານແນວຮັບ ແລະ ຖານແນວຕ້ານວ່າມັນໃຊ້ແບບໃດ. ກ່ອນອື່ນຕ້ອງເຂົ້າໃຈນິຍາມຂອງມັນກ່ອນ. ຖານແນວຮັບແມ່ນຫຍັງ? ຖານແນວຮັບກໍຄືເປັນຖານທີ່ຮັບລາຄາໄວ້ ເພື່ອບໍ່ໃຫ້ລາຄາມັນຫຼຸດລົງຕ່ຳ ຫຼື ຫຼຸດລົງໄປຖືກກວ່ານີ້. ອັນນັ້ນເອີ້ນວ່າຖານແນວຮັບ. ຊຶ່ງຖານແນວຮັບເຮົາຈະໃຊ້ຕີເສັ້ນຢູ່ດ້ານລຸ່ມ. ສ່ວນຖານແນວຕ້ານເນາະ, ຖານແນວຕ້ານຈະເປັນຖານທີ່ຕ້ານໄວ້ເພື່ອບໍ່ໃຫ້ລາຄາມັນພຸ່ງຂຶ້ນໄປຫຼາຍກວ່ານັ້ນ ຫຼື ເພື່ອບໍ່ໃຫ້ລາຄາມັນຫຼຸດຂຶ້ນໄປ. ອັນນີ້ເອີ້ນວ່າຖານຂອງແນວຕ້ານ. ຖານຂອງແນວຕ້ານເຮົາຈະໃຊ້ຢູ່ເທິງ. ຖ້າຫາກວ່າເວລາທີ່ເຮົາຈະໃຊ້ຖານແນວຮັບ ກໍຄືເຮົາຈະຕ້ອງຊື້ຂຶ້ນໄປ. ຖ້າຫາກວ່າເຮົາຈະໃຊ້ຖານແນວຕ້ານ ກໍຄືຈະເປັນຈຸດທີ່ເຮົາຂາຍລົງມາ. ທຸກຄົນເຂົ້າໃຈເນາະ? ໂຕນີ້ຈະເປັນພື້ນຖານຂອງຖານແນວຮັບ ແລະ ຖານແນວຕ້ານ. ສົມມຸດວ່າກາຟປັດຈຸບັນມັນແລ່ນຢູ່ແຄ່ນີ້, ແຄ່ນີ້. ໃຫ້ເຮົາເນາະ ຍ້ອນມາເບິ່ງພາບໃນອະດີດ, ຍ້ອນກັບມາເບິ່ງວ່າໂຊນໃດແດ່ພໍທີ່ຈະໃຊ້ເປັນຖານແນວຮັບໄດ້. ຖານແນວຮັບນີ້ນະ ຈະເປັນໂຊນທີ່ລາຄາມັນລົງມາທົດສອບຫຼາຍຄັ້ງໃນລາຄານີ້. ຄືຕົວຢ່າງວ່າ ນີ້ກາຟດັນລາຄາຂຶ້ນໄປແລ້ວມີການຫຍໍ້ໂຕລົງມາເທສ ຫຼືວ່າລົງມາທົດສອບຖານ, ທົດສອບລາຄາໂຊນນີ້, ແຕ່ກໍບໍ່ຜ່ານເນາະ, ບໍ່ຜ່ານ, ມີແຮງຊື້ກັບຂຶ້ນໄປຄືນ. ຊຶ່ງໂຊນນີ້ເປັນການສ້າງຖານຂອງແນວຮັບ ຈັງຫວະໜຶ່ງ, ຈັງຫວະສອງເນາະ, ສອງຈັງຫວະ. ຖານແນວຮັບຈະແຂງແຮງກໍຕໍ່ເມື່ອມັນຖືກທົດສອບຫຼາຍຄັ້ງ. ທີນີ້ກາຟຫຍໍ້ໂຕຂຶ້ນໄປ ມີການເທໂຕລົງມາຄືນອີກ, ເທໂຕລົງມາທົດສອບຖານອີກ ໃນບໍລິເວນນີ້ ຖືວ່າເປັນຈຸດທີສາມທີ່ກາຟລົງມາທົດສອບ. ຂຶ້ນໄປອີກ, ລົງມາທົດສອບອີກ ເປັນຈຸດທີສີ່. ໂອເຄ, ເຮົາຮູ້ໄດ້ແລ້ວວ່າໂຊນນີ້ສາມາດໃຊ້ເປັນແນວຮັບໄດ້ເນາະ. ທີນີ້ເຮົາລໍ, ຖ້າຫາກວ່າເຮົາຈະເຂົ້າເທຣດຕາມແນວຮັບ, ເຮົາລໍເນາະ, ລໍປະປ່ອຍໃຫ້ກາຟມັນວິ່ງໄປ. ເມື່ອໃດກໍຕາມທີ່ກາຟມັນລົງມາທົດສອບໃນຖານແນວຮັບໂຊນນີ້ອີກ, ເຮົາຈະຫາຈັງຫວະເຂົ້າຊື້ຄັ້ງໜຶ່ງເນາະ, ເຮົາຈະຫາຈັງຫວະເຂົ້າຊື້ໄປ. ໂຕນີ້ຖືວ່າເປັນຄັ້ງທີຫ້າທີ່ກາຟລົງມາທົດສອບ, ແຕ່ຖ້າຫາກວ່າເມື່ອໃດກໍຕາມທີ່ກາຟເນາະ ໄດ້ເກີດການຫຼຸດຖານແນວຮັບລົງມາເນາະ, ຫຼຸດລົງມາ, ຫຼຸດລົງມາຫັ້ນນະ, ແປວ່າແນວໂນ້ມຂອງຕະຫຼາດ ນະ ປັດຈຸບັນກຳລັງຈະປ່ຽນ, ອາດຈະປ່ຽນເປັນເທຣນຂາລົງເລີຍ ຫຼືອາດຈະປ່ຽນລົງມາໄຊເວຢູ່ກອບລຸ່ມນີ້ກໍເປັນໄປໄດ້. ແລ້ວທີນີ້ເຮົາຢາກຈະໃຊ້ໃຫ້ມັນແມ່ນຍຳຂຶ້ນເດ, ເຮົາຈະເບິ່ງແບບໃດເນາະ? ຖ້າຫາກວ່າເຮົາຈະໃຊ້ໃຫ້ມັນແມ່ນຍຳຂຶ້ນ, ເຮົາຕ້ອງໃຊ້ຮູບແບບຂອງແທ່ງທຽນ, ການປິດຂອງແທ່ງທຽນ. ແທ່ງທຽນກັບໂຕມີຫຍັງແດ່? ອັນນີ້ຈະເປັນຈຳພວກທີ່ວ່າແທ່ງທຽນມີໂອກາດທີ່ຈະກັບໂຕໄດ້ເນາະ. ໜຶ່ງກໍຄືຈະເປັນແທ່ງທຽນກືນກິນ. ແທ່ງທຽນກືນກິນກໍຄືແທ່ງແຮງຂາຍສາມາດກືນກິນແທ່ງກ່ອນໜ້າໄດ້ ແລະກໍຕ້ອງປິດເນາະ, ລາຄາຕ້ອງປິດກືນກິນແທ່ງກ່ອນໜ້າ. ຄືຕົວຢ່າງອັນນີ້ເປັນແທ່ງຂຽວ ແຕ່ວ່າແທ່ງແດງສາມາດຜັກດັນລາຄາລົງມາ ແລະສາມາດກືນກິນແທ່ງກ່ອນໜ້າໄດ້. ອັນນີ້ເອີ້ນວ່າເປັນຈຸດຄອນເຟີມ ຊຶ່ງເຮົາມັກໃຊ້ໃນໂຊນທີ່ເປັນຖານຕ້ານ. ສ່ວນໂຕນີ້ເນາະ, ຮູບພາບຕໍ່ມາໂຕນີ້ຈະເປັນແທ່ງທຽນກືນກິນຂອງແທ່ງແຮງຊື້ກືນກິນແຮງຂາຍ. ສຳລັບແທ່ງໂຕນີ້ແມ່ນຈະມັກພົບເຫັນໃນໂຊນທີ່ເປັນບໍລິເວນຂອງຖານແນວຮັບ. ຕໍ່ມາກໍຈະເປັນແທ່ງລັກສະນະນີ້. ແທ່ງລັກສະນະນີ້ເຮົາກໍຈະມັກພົບເຫັນໃນຖານຂອງແນວຮັບຂອງແທ່ງພິນບາໂຕນີ້ ແລະ ພິນບາຕໍ່ມາໂຊນນີ້ເຮົາຈະມັກພົບເຫັນໃນບໍລິເວນທີ່ເປັນຖານແນວຕ້ານ. ຖ້າຫາກວ່າໃຜບໍ່ຈື່ແທ່ງທຽນ, ແ ແທ່ງທຽນນີ້ນະ ບໍ່ຈຳເປັນຕ້ອງຈື່ເນາະ, ພຽງແຄ່ໃຫ້ເຮົາຮູ້ວິທີໃຊ້ມັນ, ຮູ້ວິທີເບິ່ງ, ຮູ້ວິທີໃຊ້ ແລະ ເຂົ້າໃຈມັນ, ແລ້ວເຮົາຈະໃຊ້ເປັນ. ເຮົາກັບມາເບິ່ງກຣາຟຂອງເຮົາໜ້ອຍໜຶ່ງ, ເຫັນບໍ່? ໃນບໍລິເວນໂຊນນີ້ເປັນໂຊນທີ່ລາຄາລົງມາທົດສອບຄັ້ງທີຫ້າ, ແທ່ງທຽນຂຽວຄອນເຟີມ ກືນກິນແທ່ງທຽນກ່ອນໜ້າໄດ້. ໂອເຄ, ໄມ້ຕໍ່ໄປເຮົາເຂົ້າບາຍເລີຍ. ທຸກຄົນເຂົ້າໃຈບໍ່ ວິທີການໃຊ້ຖານແນວຮັບ ແລ້ວກໍໃຊ້ແທ່ງທຽນຄວບຄູ່ກັນ? ຍັງມີໃຜບໍ່ເຂົ້າໃຈບໍ່? ໂອເຄເນາະ. ທີນີ້